ເອົາ ໂອເຄເນາະພີ່ນ້ອງ ຕໍ່ຈາກຄລິບອັນທີ່ແລ້ວພີ່ນ້ອງເອີຍເນາະ ຫຼັງຈາກທີ່ໄດ້ມາສຳຫຼວດເຮືອນຊານເພິ່ນຂອງທາງລຸງພີ່ນ້ອງ ກະໄມ້ທີ່ສັ່ງໄວ້ກະມາພໍດີເລີຍພີ່ນ້ອງເອີຍເນາະ. ນີ້ ຂາວພີ່ນ້ອງເອີຍ ໂຕນີ້ໄມ້ຂາວເນາະ. ໄມ້ອັນນັ້ນ ໄມ້ສະມານ ບໍ່ແມ່ນ. ເນາະ ແລ້ວໄລ່ແລ້ວກະຊິໄດ້ອັນ ຈ່າຍເງິນໂຕນີ້ ແລ້ວກະຊິຈ່າຍເງິນອີກໂຕຄ່າເຊົ່າຄ່ານັ້ນເນາະພີ່ນ້ອງ. ເບິ່ງທັງລາຄາສ້າງນຳແດ່. 48 4 ລ້ານປາຍ ໂຕເກົ່າພໍດີ 7 ລ້ານ. ໂດຍ. ໂອເຄພີ່ນ້ອງເອີຍ ທັງເບິດອອກມາພໍດີ ລົດ 200,000 ບໍ່? 7 ລ້ານ 2 ແສນ 7 ລ້ານ 260,000 ແຕ່ຫຼຸດເອົາແຕ່ ເອົາແຕ່ 7 ລ້ານ. ເອົາແຕ່ 7 ລ້ານກໍໄດ້. ເອົາ 7 ລ້ານເນາະ. ໂດຍ. ໂອເຄ ເອົາ 7 ລ້ານ. 7 ລ້ານກໍໄດ້. ໂອເຄ ເອົາຊັ້ນນະ ກະພໍດີ 7 ລ້ານນີ້ ເຮົາຊິຖ້າໄມ້ມາເນາະ. ໂດຍ. ຈັ່ງຈ່າຍເນາະ. ໂດຍ. ຄືວ່າທັງເສົາທັງອັນນັ້ນມາເບິດ ແປ້ນ ໂດຍ. ແປ້ນ ແລ້ວກໍ ແລ້ວກໍ ໄມ້ສີ່ແປ້ນມາ ແລ້ວຈະຈ່າຍທີດຽວເນາະ. ໂດຍ. ໃນຈຳນວນ 7 ລ້ານເນາະ. ໂດຍ. ໂອເຄ ປ້າ ທັງປ້າກັບລຸງຊິຮື້ມື້ນີ້ບໍ່ເຮືອນ? ຮື້ຕອນທ່ຽງ. ເອີ ຕອນທ່ຽງເນາະ. ໂດຍ. ໂອ້ ໂອເຄ ເຂົາວ່າສະດວກສະບາຍແນວໃດກໍຮື້ໂລດ. ໂດຍ. ເຈົ້າກໍໂຜດພາຍມະນຸດມະນາເນາະ. ໂດຍ. ປົວຄົນຈົນດີຫຼາຍຄົນພີ່ນ້ອງເອີຍເນາະ. ໂດຍ. ບາງຄົນກໍເຈັບປົງເຈັບປວດໃນຫັ້ນໃນນີ້ກໍປົວເນາະ. ໂດຍ. ຕໍ່ໄປເດີ ເປັນກຳລັງໃຈໃຫ້ເນາະ ໃນເມື່ອໄດ້ຊ່ຳນີ້ແລ້ວກໍ ດີໃຈ. ຄວາມຮູ້ສຶກດີໃຈສຸດໆເລີຍ. ຄວາມຮູ້ສຶກດີໃຈເລີຍ. ເອົາ. ເອົາ ໂອເຄເນາະພີ່ນ້ອງ ຕໍ່ຈາກຄລິບອັນທີ່ແລ້ວພີ່ນ້ອງເອີຍເນາະ ຫຼັງຈາກທີ່ໄດ້ມາສຳຫຼວດເຮືອນຊານເພິ່ນຂອງທາງລຸງພີ່ນ້ອງ ກະໄມ້ທີ່ສັ່ງໄວ້ກະມາພໍດີເລີຍພີ່ນ້ອງເອີຍເນາະ. ນີ້ ທາງຊ່າງໄມ້ ເພິ່ນກໍນຳໄມ້ມາພໍດີເລີຍພີ່ນ້ອງເອີຍ. ໂອ້ ໄມ້ຂາວນີ້ ເຂົ້າຫຼັງຄາ. ໂອ້ ສະບາຍດີຊ່າງ. ສະບາຍດີ ສະບາຍດີ. ອັນນີ້ມີສອງເຈົ້າເນາະ. ໂດຍ ສອງເຈົ້າ. ມີທັງນ້ອງໄກ່ທອງນຳແດ່ພີ່ນ້ອງເອີຍ. ສົ່ງນີ້ແລ້ວກໍຊິໄປຕໍ່ຕົວນັ້ນເນາະ. ຊິເບິ່ງເພິ່ນເອົາລົງກ່ອນພີ່ນ້ອງເອີຍ ບັດນີ້. ລົງນີ້ກໍໄດ້ບັດນີ້. ດຽວຊິໂທຫາຊ່າງເພິ່ນວ່າເພິ່ນຊິມາບໍ່ມື້ນີ້ ມາເຮັດໃຫ້ເຂົາ. ດຽວຊິຖາມເຈົ້າຂອງເຮືອນເພິ່ນ ເພິ່ນພ້ອມຊິຮື້ບໍ່ນະ. ແຕ່ວ່າໃຫ້ເຈົ້າເອົາເສົາມາເດີ. ໄດ້ ໄດ້. ເສົາ. ໂອ້ ໄມ້ນີ້ມັນອັນນັ້ນເນາະ ມັນຢາກອັນນັ້ນໂລດ. ບັດແລ້ວເຮົາໃສ່ໄວ້ແລ້ວ ເຂົາອັນນັ້ນຕອກຕະປູແລ້ວ ເຂົາອັນນັ້ນເອົາ ມັນເບັດເອົາ. ເອີ ບໍ່ຍາກ. ຂາວພີ່ນ້ອງເອີຍ ໂຕນີ້ໄມ້ຂາວເນາະ. ໄມ້ອັນນັ້ນ ໄມ້ທະມານ ບໍ່ແມ່ນໄມ້ຂາວ. ສອງ ສີ່ ຫົກ ແປດ. 10 10 ໂຕ ຖືກຕ້ອງ. ໄມ້ກົງບໍ່ໂຕນີ້? ໄມ້ອັນດຽວກັນໝົດ. ໄມ້ອັນດຽວກັນ. ສອງ ສີ່ ຫົກໂຕພີ່ນ້ອງ ທີ່ຍົວ. ຄົບແລ້ວ ຄົບແລ້ວເນາະ. ຍັງແຕ່ ຄັນວ່າຊິສັ່ງໃໝ່ກໍຍັງແຕ່ 48 ກັບເສົາບໍ ແຕ່ປູນ ຫຼືໃດ? ໄມ້ 48 ເດີ ໂດຍ ໄມ້ 48 ມານຳ. ໄມ້ອັນນັ້ນແຫຼະ ເຂົາເອີ້ນວ່າໄມ້ເສັ້ນຜາ ໄມ້ເສັ້ນຜາກໍ 48 ຄືວ່າເຮົາສັ່ງໄວ້ແລ້ວມື້ນະ. ບໍ່ນະ ລືມບໍ່? ໜ້າຈະລືມຫັ້ນແຫຼະ. ໜ້າຈະລືມ ໜ້າຈະລືມ. ແຕ່ວ່າບັດນີ້ເສົາເດີ ໂດຍ ເສົາສາມຕົ້ນເນາະ. ໂດຍ ເສົາເອົາໜ້ານີ້ນີ້ ໜ້ານີ້ ນະ ເອົາເບິ່ງ ຢູ່ນີ້ບໍ່? ເອົາມັນໄປນຳ ເອົາໜ້ານີ້ ໜ້າດຽວກັບໄມ້ນັ້ນແຫຼະ. ໂຕໃດ? ໂຕເສົານີ້ບໍ່? ເອີ ໜ້າເສົາຕົ້ນນີ້ແຫຼະນີ້. ເອີ ໜ້າ 14 ຫຼືໜ້າ 15? 12 ເອີ ໜ້າ 14 ໂອເຄ ເສົາໜ້າ 14 ມັນຕ້ອງດຶງໃໝ່ເຮືອນນີ້. ເອົາ 4 ແມັດບໍ່ເຮີ້ຍ? ເອີ 4 ແມັດ ເດ້ນີ້ ກະເບິ່ງນີ້ ຈາກນີ້ມານີ້ ບໍ່ແມ່ນນະ ເຂົາຊິຕໍ່ ເອີ ຕໍ່ມານີ້ສາມເສົານີ້. ເອີ ເອີ້ນວັດ 3 ແມັດ 9 ພໍດີ 4 ແມັດ ເຮັດໄວ້ 4 ແມັດ. ເອີ 4 ແມັດ 4 ແມັດ. ຕົວນ້ອຍບໍ່? ເອີ ຕົວນ້ອຍ ເອີ ໂອເຄ ໄມ້ ຮະ ນີ້ມືແຫຼະ. ອໍ ກໍພໍດີເບິ່ງ ຍົວ ໂອເຄ ອັນນ່າ ຍັງ ເອົາໄມ້ 48 ນີ້ ເອົາຈັກ 20 ເດີ. ໂດຍ 48 25 ກໍໄດ້ເນາະ 25. ແປ້ນປູນີ້ ແປ້ນປູຂຶ້ນໄປໄລ່ມາດູ ເຂົາເຈົ້າໄລ່ມາ. ນີ້ ເຮົາຊິເກາະມາປະມານນີ້ແຫຼະນີ້ ຊານນີ້ ປະມານນີ້ແຫຼະ ນີ້ ມັນຈັກແຜ່ນ? ກວ້າງສ່ຳໃດ? ກວ້າງໝົດຕົວນັ້ນເລີຍ. ນີ້ ມານີ້ ສາມດ້ານຊີ້ນະ ນີ້ ຊານນີ້ ມານີ້. ເອີ ຮອດນີ້ເນາະ. ເອີ ຮອດໃສ? ຮອດແຕ່ນີ້ ນີ້ ຮອດແຕ່ນີ້ ນີ້ ເສົາທີ່ຊິຕັ້ງຢູ່ນີ້ ປະມານນີ້ ນີ້. ເອີ ໃຫ້ເພິ່ນໄລ່ຈຳນວນແຜ່ນແປ້ນກ່ອນ. 5 ແມັດ 5 ແມັດ ແຜ່ນຊາ ເອົາໄປໜ້າຊາບໍ່? ສອງຫ້ອງ ໄລ່ຄວາມກວ້າງເນາະ. ນີ້ແຫຼະ ແຕ່ນີ້ນີ້ ປະມານນັ້ນແຫຼະ. ໃຫ້ເພິ່ນໄລ່ເບິ່ງແຜ່ນແປ້ນກ່ອນພີ່ນ້ອງ. 26 27 ແຜ່ນ 27 27 ແຜ່ນ. ໂອເຄ ເອົາ 4 ແມັດເນາະ. ເອົາ 4 ແມັດ. ຕາມເຂດຕະຫຼາດເລີຍ. ແລ້ວບອກລາຄາດູ. ເຮົາຊິຈົດໄວ້ກ່ອນ. ຈົດລາຄາກັນເນາະ. ແລ້ວໄລ່ແລ້ວກໍຊິໄດ້ຈ່າຍເງິນໂຕນີ້ ແລ້ວກໍຊິຈ່າຍເງິນອີກໂຕຄ່າເສົາຄ່ານັ້ນເນາະພີ່ນ້ອງ. ເບິ່ງທາງລາຄາສ້າງນຳແດ່. 48 ນີ້ມັນ ໂຕລະ 60. 25 ໂຕເນາະ. 25 ໂຕ. ຫ້າໂຕ ໂຕລະ 60. ນີ້ອັນນັ້ນຍັງເສົາ ອັນນີ້ສາມເນາະ. ເສົາສາມຕົ້ນ. ໂຕລະ 400,000 ເນາະ ເສົາໂຕລະ 400,000 ແມ່ນວ່າ 4 ແມັດ ສ່ຳນັ້ນ. 300,000 ໄດ້ບໍ່? 350,000 ກໍສ່ຳເກົ່າແຫຼະ. ຮະ ມັນເສົານ້ອຍໆນັ້ນນະ ຫຼືວ່າໃດ? 14 15 ໄດ້ສ່ຳເກົ່າ. 14 15 ສ່ຳເກົ່າ. ຊິເອົາ 15 ເລີຍບໍ່? 45. 45 ນະ. ລາຄາເກົ່າ. ລາຄາເກົ່າຫັ້ນແຫຼະ ແຕ່ວ່າເອົາໄມ້ນັ້ນເດີ ໄມ້ເຊືອກ. ໄມ້ເຊືອກກໍໄດ້. ໄມ້ເຊືອກແຫຼະ. ມັນແກ່ນຢູ່ບໍ່? ແກ່ນ. ແກ່ນ ເອົາໂຕແກ່ນໆໂລດ ເສົາເຮົາ ໂຕ 400,000 ເນາະ. ກັບບັດນີ້ ສີ່ສາມເນາະ ໄລ່ມັນດູ ມັນຖືກຈຳນວນເທົ່າໃດ ເພາະວ່າເຮົາຊິຕ້ອງຫັກຄ່າສ້າງຄ່າຫຍັງແດ່. ໂດຍ ຊິໜ້ອຍ ຊິໜ້ອຍ ໂຕເກົ່ານຳແດ່ ບວກໃຫ້ໂຕເກົ່ານຳເດີ ບວກໃຫ້ໂຕເກົ່ານຳແຫຼະ. ໄລ່ດູບັດນີ້ ໂຕເກົ່າມັນເທົ່າໃດບາດ? ເກົ່າ 2,400,000. ຄູນເຂົ້າໄປມັນຊິຖືກເທົ່າໃດ? 25 ຄູນ ອັນໄຫນລະມາກໍລູກ ລະແໜງໄດ້ມາ ລະແໜງທີ່ເອື້ອຍຕີ 1,500,000 ນະ. 2,100,000. ຮະ ໂຕນີ້ 2 ລ້ານ. ໂດຍ ເປັນປູໂຕນີ້. 2 ລ້ານ. 2 ລ້ານແລ້ວຕອນນີ້ເນາະ. ບວກເບິ່ງເນາະ ບວກເບິ່ງເນາະ. ບວກເບິ່ງດູ ມັນຖືກຢູ່ 4 ລ້ານປາຍແລ້ວນີ້ ແລ້ວບວກໃຫ້ໂຕເກົ່າ. ໂອເຄ ລ້ານສອງ ບວກ ເອົາ 4 ລ້ານປາຍໂຕນີ້ນະ ບວກໃສ່ໂຕເກົ່າບໍ່ເຮີ້ຍ? ບວກໃສ່ໂຕເກົ່າເລີຍ. ບວກອັນນ່າ 2,400,000 7,260,000 ລວມໝົດເຖິງໂຕເກົ່າ ເຖິງໂຕເກົ່າເດ້. ເຖິງໂຕເກົ່ານະ. ໂຕນີ້ອັນນ່າ 4 ລ້ານປາຍ. ໂຕໃໝ່ ໂຕນີ້ 4 ລ້ານປາຍ ໂຕເກົ່າພໍດີ 7 ລ້ານ. ໂດຍ. ໂອເຄພີ່ນ້ອງເອີຍ ທັງເບິດອອກມາພໍດີ ຫຼຸດ 200,000 ບໍ່? 7 ລ້ານ 200,000. 7,260,000 ແຕ່ຫຼຸດເອົາແຕ່ ເອົາແຕ່ 7 ລ້ານ. ເອົາແຕ່ 7 ລ້ານກໍໄດ້. ເອົາ 7 ລ້ານເນາະ. ໂດຍ. ໂອເຄ ເອົາ 7 ລ້ານ. 7 ລ້ານກໍໄດ້. ໂອເຄ ເອົາ ຊັ້ນນະກະພໍດີ 7 ລ້ານນີ້ ເຮົາຊິຖ້າໄມ້ມາເນາະ. ໂດຍ. ຈັ່ງຈ່າຍເນາະ. ໂດຍ. ຄືວ່າທັງເສົາທັງອັນນັ້ນມາເບິດແປ້ນ. ໂດຍ. ແປ້ນ ແລ້ວກໍໄມ້ໂຕ ໄມ້ສີ່ແປດມາ ແລ້ວຈະຈ່າຍທີດຽວເນາະ. ໂດຍ. ໃນຈຳນວນ 7 ລ້ານເນາະ. ໂດຍ. ໂອເຄ ເອົ້າ ບັດນີ້ກະຊິໃຫ້ຊຸມເຈົ້າໄປສົ່ງທາງນັ້ນຕໍ່ເດີ. ໂດຍ. ດຽວເຮົາຊິຖາມອັນນີ້ເຂົາກ່ອນ ສຳພາດເຂົາກ່ອນເດີ. ໂດຍ. ໂອເຄ. ຊິໄປຖ້າຢູ່ພຸ້ນ. ອ້າວ ພີ່ນ້ອງເອີຍ ຕັດພາບມາຢູ່ທາງອັນຄອບຄົວປ້າກັບລຸງຂອງນ້ອງລິນດາກັນຍາເນາະ. ເປັນຈັ່ງໃດບັດນີ້ ໄມ້ມາແລ້ວເດີ. ໂດຍ ຈ້າ ສະບາຍດີ. ໂດຍ ສະບາຍດີ ສະບາຍດີ. ກະມາສົ່ງແລ້ວເນາະ ກໍຍັງຂາດອີກອັນທັງເສົາເດີ ສາມເສົາ. ໂດຍ. ແລ້ວກະໄມ້ເຊັນຜາ. ໂດຍ. ໄມ້ສີ່ແປດ. ໂດຍ. ແລ້ວກໍເປັນແປ້ນເນາະ ສັ່ງໄວ້ເນາະ. ໂດຍ. ລວມທັງເບິດນີ້ກະ 7 ລ້ານເທົ່າໃດ? ໂດຍ. 7 ລ້ານເນາະ. ໂດຍ. 7 ລ້ານ ເຮົາຊິໄດ້ອັນຈ່າຍເງິນມື້ອື່ນເນາະ. ໂດຍ. ຊິເພິ່ນມາສົ່ງອີກມື້ອື່ນເນາະ. ໂດຍ. ແຕ່ວ່າທາງປ້າກັບລຸງຊິຮື້ມື້ນີ້ບໍ່ເຮືອນ? ຮື້ຕອນທ່ຽງ. ເອີ ຕອນທ່ຽງເນາະ. ໂດຍ. ໂອ້ ໂອເຄ ເຂົາວ່າສະດວກສະບາຍແນວໃດກໍຮື້ໂລດ. ໂດຍ. ເນາະ. ໂດຍ. ແຕ່ວ່າດຽວເຮົາຊິໂທຫາຊ່າງກ່ອນເນາະ. ໂດຍ. ໂທຫາຊ່າງ ອັນ ມາເບິ່ງ ຖ້າວ່າຮື້ ເຈົ້າຮື້ແລ້ວກະ ອັນ ກະໃຫ້ຊ່າງເຮັດເນາະ. ໂດຍ. ຖ້າເຈົ້າຮື້ແລ້ວ ເຈົ້າຮື້ໄດ້ຢູ່ດອກເນາະ. ໂດຍ. ໄມ້ຕົວໃດມັນດອກກະຮື້ອອກມາ ແລ້ວກະຫາຄົນມາດຶງເຮືອນເດີ ໃຫ້ມັນຕົງເດີ. ໂດຍ. ໃຊ້ຫຍັງ ໃຊ້ລົດໃຊ້ຫຍັງກໍໄດ້ ດຶງໄປແລ້ວມັນຕົງ ແລ້ວກະເອົາໄມ້ປ້າຍໄວ້ ປ້າຍໄວ້. ໂດຍ ໂດຍ. ປ້າຍເສົາໄວ້ທາງລຸ່ມ ໃຫ້ກ້າວມັນຕົງໝົດເລີຍເນາະ. ໂດຍ. ອັນນ່າ ພໍມີວິທີຢູ່ບໍ່? ໂດຍ ມີຢູ່. ມີຢູ່ເນາະ. ໂດຍ. ດຶງໃຫ້ມັນຕົງແລ້ວຈັ່ງວ່າອັນນ່າກັນໃໝ່ເນາະ. ໂດຍ. ໃນເລື່ອງຂອງຕີນເສົານີ້ກະ ມັນມີເສົາຕ່ຳເສົາສູງຂອງເຈົ້າ ມັນເປັນນຳຕີນເສົາບໍ່ຈັກ? ໂດຍ. ຫຼືວ່າໃດໆ ຊຸມເຈົ້າຊິແປງວິທີໃດກະ ຕີນເສົານີ້ສູງ ນະ. ບັດລະເດກະວ່າຊິເປັນເສົາຕົວສູງ ສ່ວນເສົາຕົວຊິຕ່ຳ ວ່າແຕ່ເສົາຊິເປັນຕ່ຳສູງນີ້ນະ ວ່າຊັ້ນ. ໂດຍ. ເນາະ ເຮັດ ຄ່ອຍເຮັດເອົາເນາະ. ໂດຍ. ມີແຕ່ວ່າຫາອັນ ເສົາເກັບຕາມດົງຕາມປ່າແຫຼະ. ເອີ ຫາຊາວບ້ານນັ້ນແຫຼະມາເຮັດ ມາດຶງໃຫ້ມັນຕົງເນາະ. ໂດຍ. ເຮົາຈັ່ງອັນມຸງບັດນີ້. ໂດຍ. ຄືດຶງນີ້ ເຮົາປ້າຍ ເຂົາເອີ້ນວ່າຄ້ຳຢັນໄວ້ ເຂົາເອີ້ນຫຍັງ? ຄ້ຳ ອັນຄ້ຳໄວ້. ບໍ່ຄ້ຳ ແບບວ່າເຮົາ ເຂົາເອີ້ນຫຍັງ ເອົາຕີໄມ້ຂັດໄວ້ນະ ຂັດໜ້າຂັດຫຼັງໄວ້ ບໍ່ໃຫ້ມັນຍົກນະ. ໂດຍ. ເນາະ. ໂດຍ. ເອີ ແລ້ວກະຈັ່ງຊິໃຫ້ຊ່າງມາບັດນີ້. ໂດຍ. ມາດຳເນີນການເລີຍເດີ. ໂດຍ. ເອີ ເນາະ ພີ່ນ້ອງ ໃນຈຳນວນ ໂດຍ ຈ້າງຊ່າງກໍຊິຫາເພິ່ນໃນປະມານ 3 ລ້ານນີ້ແຫຼະເນາະ. ໂດຍ. ພີ່ນ້ອງເອີຍ ແລ້ວກໍຊິໂທຫາຊ່າງຈັກໜ່ອຍ ໃຫ້ເພິ່ນມາຄຸຍລາຄາເນາະ. ໂດຍ. ພີ່ນ້ອງເອີຍ ໂອເຄເນາະ. ເອົ້າ ໂດຍ ກະອັນຜູ້ທີ່ຊ່ວຍເຫຼືອເຈົ້າເດີ. ໂດຍ. ກໍຄືທາງແມ່ຕູ້ເດີ. ໂດຍ. ເພິ່ນກະເບິ່ງເຈົ້າຢູ່. ໂດຍ. ເນາະ ວ່າທຸກໆເຂດທີ່ເພິ່ນຊ່ວຍເຫຼືອເນາະ ເພິ່ນກໍບໍ່ໄດ້ຊ່ອຍຕັ້ງແຕ່ອັນຊຸມເຈົ້າ ເພິ່ນກໍຊ່ອຍຫຼາຍຄົນເດີ. ໂດຍ. ທາງອັນຄອບຄົວອັນ ໂດຍ ນ້ອງໄກ່ທອງ ເພິ່ນກໍຊ່ອຍເຈາະນ້ຳບຳລຸງບາດານເນາະ. ໂດຍ. ເຈາະນ້ຳບາດານໃຫ້ມື້ວານນີ້ເນາະ ແລ້ວກໍທາງເຈົ້າກໍຊ່ອຍອັນນີ້ແຫຼະ ເພິ່ນວ່າແປງຂອງເຈົ້າກ່ອນ ເພິ່ນວ່າ. ໂດຍ. ຈັ່ງຄ່ອຍເຮັດອັນນ່າເຮືອນຫຼານເຈົ້າເນາະ. ໂດຍ ໂດຍ. ໃຫ້ມີບ່ອນຢູ່ບ່ອນອາໄສ ເພິ່ນກໍວ່າ ເພິ່ນກໍເບິ່ງເຈົ້າເນາະ. ໂດຍ. ເບິ່ງວ່າເປັນຄົນດີແຫຼະ ຊ່ວຍເຫຼືອ ໂດຍ ສັງຄົມຄືກັນ ເຈົ້າກະ. ໂດຍ. ຊ່ວຍປົວຄູ່ປົວຄົນເນາະ. ໂດຍ. ເຈົ້າກະດີ. ໂດຍ. ຜົນຄວາມດີຂອງເຈົ້າຫັ້ນແຫຼະເນາະ. ໂດຍ. ກໍມີຄົນມາຊ່ວຍເຫຼືອເຈົ້າເພີ່ມອີກເນາະ. ໂດຍ. ການຊ່ວຍເຫຼືອນີ້ກະບໍ່ໄດ້ລຽກຄ່າຄອກຄ່າຄາຍເນາະ. ໂດຍ. ແລ້ວແຕ່ເພິ່ນຊິໃຫ້. ໂດຍ. ໂອ້ ດີ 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 ດີ. ຄັນເຂົາໃຫ້ກໍໄດ້ ເຂົາບໍ່ໃຫ້ກໍບໍ່ໄດ້ວ່າ. ເອີ ຮັກປົວດີຕະຫຼອດເນາະ. ໂດຍ. ເອີ ຄົນສັດຊື່ ຄົນສັດຊື່. ໂດຍ. ໂອ້ ດີ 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 ດີໃຈນຳ. ໂດຍ. ເຮັດຕໍ່ໄປເດີລຸງ. ໂດຍ. ສູ້ຕໍ່ໄປ. ໂດຍ ໂດຍ ໂດຍ. ເປັນກຳລັງໃຈໃຫ້. ໂດຍ. ອັນເຈົ້າກໍໂຜດພາຍມະນຸດມະນາເນາະ. ໂດຍ. ປົວຄົນຈົນດີຫຼາຍຄົນ ພີ່ນ້ອງເອີຍເນາະ. ໂດຍ. ບາງຄົນກໍເຈັບປົງເຈັບປວດໃນຫັ້ນໃນນີ້ກໍປົວເນາະ. ໂດຍ. ໂອ້ ສ່ຳ ອັນນີ້ເຂົາເອີ້ນວ່າແພດທາງອັນ ພື້ນເມືອງ ພື້ນເມືອງເນາະ. ໂດຍ. ແພດທາງອັນ ເອີ້ນຫຍັງ ອັນໝໍເວດມົນເນາະ. ໂດຍ. ເນາະ ເອົາ ອັນ ຢ່າວ່າກັນເດີ. ໂດຍ. ເອົາ ຄຳວ່າເວົ້າຜິດກໍຂໍໂທດຂໍອະໄພນຳ. ໂດຍ ໂດຍ. ເອົາ ໂດຍ ໂດຍ ກໍມີແຕ່ວ່າສູ້ໆຕໍ່ໄປເດີ ເປັນກຳລັງໃຈໃຫ້ເນາະ. ໃນເມື່ອໄດ້ຊ່ຳນີ້ແລ້ວກໍ ດີໃຈ ຄວາມຮູ້ສຶກດີໃຈສຸດໆເລີຍ. ຄວາມຮູ້ສຶກດີໃຈເລີຍ. ເອົາ ອັນ ເຈົ້າຊິມີຫຍັງຕອບບຸນແທນຄຸນເພິ່ນ? ເອົາ. ເຈົ້າ ສະບາຍດີ. ຂອບອົກຂອບຄຸນຫຼາຍໆ ທີ່ວ່າແມ່ ແມ່ຕູ້ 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 USA USA ໄດ້ຕອບສະໜອງບຸນຄຸນໃຫ້ລູກຫຼານຢູ່ທາງພີ້. ໂດຍ. ໃຫ້ເພິ່ນຢູ່ທາງພຸ້ນກໍໃຫ້ໄດ້ໂຜດກວ່ານີ້ອີກເນາະ. ໂດຍ. ໄດ້ມາໂຜດຄືເບົາລານີ້ ໄດ້ໃຫ້ເພິ່ນເຮັດຢູ່ໃສໃຫ້ໄດ້ສັກສິດ ເຮັດຢູ່ໃສໃຫ້ໄດ້ຜົນ. ໂດຍ. ຄວາມເຈັບເພິ່ນກໍບໍ່ໃຫ້ໄດ້ ຄວາມໄຂ້ເພິ່ນບໍ່ໃຫ້ມີ. ສາທຸ. ຢູ່ໃນຕ່າງປະເທດນັ້ນ ເພິ່ນວ່າຄຶດເງິນໃຫ້ໄດ້ເງິນ ຄຶດທອງໃຫ້ໄດ້ທອງ. ລຸກມາຕອນເຊົ້າໃຫ້ໄດ້ເງິນເປັນກອບ ລຸກມາຕອນເຊົ້າໃຫ້ໄດ້ເງິນເປັນໂກດ ໂຄດມາຈົນໄດ້ໂຜດມະນຸດມະນາ. ໂດຍ. ສາທຸເດີ. ສິ່ງທີ່ວ່າເພິ່ນປາດຖະໜາຫາວ່າຄູບາອາຈານ ໃນຄວາມວ່າອາຈານມະນຸດເນາະ ໄດ້ມາໂຜດເຜີຍ ເພິ່ນກໍໄດ້ໂຜດໃຫ້ອາຈານ ຂໍໃຫ້ເພິ່ນອາຍຸໝັ້ນຂວັນຍືນເນາະ. ໄດ້ວ່າສາທຸເບົາລາຄືກັນເນາະ. ສາທຸ ເພິ່ນວ່າ ສາທຸເນາະ. ໄດ້ມາອຸດສະໜັບສະໜູນໃຫ້ເນາະ ເພິ່ນວ່າລູກຫຼານຄວາມທຸກຄວາມຍາກໃຫ້ພົ້ນ ຄວາມວ່າສະດວກສະບາຍເນາະ. ໂດຍ. ໃຫ້ຢູ່ນີ້ກະດີຈິດດີໃຈ. ແມ່ນ ກະໃຫ້ງາມຂຶ້ນເຮືອນຊານເນາະ. ໂດຍ. ແປວ່າລູກສິດລູກຫາມາຈະໄດ້ນັ່ງສະດວກສະບາຍເນາະ. ໂດຍ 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 ໂດຍ. ອັນນີ້ນອນ ສາທຸ ສາທຸ ບຽດກັນຢູ່ພີ່ນ້ອງເອີຍ. ໂດຍ ນອນກໍລຳບາກ. ແມ່ນ. ບັດນັ້ນກໍຄືນກໍໜາວ. ໂອ້ຍເນາະ ສູ້ໆ. ໂດຍ. ຂໍໃຫ້ເພິ່ນຢູ່ດີມີແຮງເນາະ. ສາທຸ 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 ສາທຸ. ເອົາ ສາທຸເນາະ. ທາງອັນປ້າລຸງຂອງນ້ອງລິນດາ ກັນຍາ ກະດີມຸກດີໃຈຫຼາຍເພິ່ນວ່າເນາະ ບໍ່ມີຫຍັງຊິຕອບບຸນແທນຄຸນເນາະ ກະມີແຕ່ຄຳອວຍໄຊໃຫ້ພອນເນາະ. ຂໍໃຫ້ພໍ່ໆແມ່ໆ ຫຼືວ່າພໍ່ແມ່ທາງອັນພຸ້ນແຫຼະ ເມືອງນອກເມືອງນາພຸ້ນແຫຼະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ໄດ້ໂຜດຜາຍເນາະ. ສາທຸ. ອັນນ່າ ໂຜດຜາຍ ຫຼືວ່າ ສາທຸ ໃຫ້ການຊ່ວຍເຫຼືອຄອບຄົວທີ່ອັນທຸກຍາກພີ່ນ້ອງເອີຍເນາະ. ສາທຸ. ແລະແມ່ນ ກະໃຫ້ເພິ່ນຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ. ມີແຮງ. ໂດຍ. ແຂງແຮງຂຶ້ນໄປ. ສາທຸ. ໄຂ້ບໍ່ຕ້ອງມີ. ສາທຸ ສາທຸ. ຄວາມຈະເລີນ. ສາທຸ. ເອົາເນາະ ນີ້ແຫຼະພີ່ນ້ອງເອີຍ ກະຊິມາຈ່າຍເງິນມື້ອື່ນ ແລ້ວກະມື້ນີ້ກະຊິຖ່າຍອີກພີ່ນ້ອງເອີຍ ຕິດຕາມເບິ່ງອີກ ທາງຊ່າງເພິ່ນມາ ເວລາກະຊິສອບຖາມໃນລາຄາຊ່າງໃຫ້ອີກເດີ. ໂດຍ. ເນາະ. ໂດຍ ແຕ່ວ່າສະເພາະໄມ້ນີ້ຄາດວ່າເບິດ 7 ລ້ານແຫຼະເນາະ. ໂດຍ 7 ລ້ານ ໂດຍ 7 ລ້ານ 2 ແສນ ແຕ່ວ່າຂໍໃຫ້ທາງອັນຊ່າງໄມ້ເພິ່ນລົດໃຫ້ 2 ແສນກວ່າ 260,000 ເນາະ. ໂດຍ ໂດຍ ໂດຍ. ເອົາ ກໍເຫຼືອ 3 ລ້ານ ເຫຼືອ 3 ລ້ານກວ່າ ຊິໄດ້ຊື້ສັງກະສີອີກເດີ. ໂດຍ ໂດຍ ໂດຍ. ສັງກະສີມາໃຫ້ຊຸມເຈົ້າອີກເນາະ. ໂດຍ. ສັງກະສີຕໍ່ເຕີມຕົວນີ້ແຫຼະ ທັງຕະປູນຳແດ່ພີ່ນ້ອງເອີຍ. ໂດຍ. ເອົາ ໂອເຄ ໃຫ້ຊຸມເຈົ້າໄປເຮັດວຽກເດີລຸງເດີ. ໂດຍ. ເອົາ ໂອເຄພີ່ນ້ອງເອີຍ ທາງວາລາກໍຊິຂໍຕົວລ່ຳລາໄປກ່ອນເນາະ ຊິໄດ້ໄປຕິດຕາມອັນນ່າ ທາງບ້ານນ້ອງໄກ່ທອງຕໍ່ພີ່ນ້ອງເອີຍ. ຄລິບນີ້ກໍໄດ້ຊິໄດ້ຈົບລົງກ່ອນເນາະ ແຕ່ພຽງເທົ່ານີ້ເນາະ. ພໍ້ກັນໃໝ່ອີກຄລິບໜ້າພີ່ນ້ອງ ຝາກໄປຕິດຕາມຄລິບຕອນຕໍ່ໄປຢູ່ບ້ານນ້ອງໄກ່ທອງ. ອ້າວ ຄລິບນີ້ຂໍກ່າວຄຳວ່າສະບາຍດີ ແລະ ສະຫວັດດີເດີພີ່ນ້ອງ ພໍ້ກັນໃໝ່ ບາຍບາຍ.